10 ວິທີໃນການເກັບເງິນໃຫ້ໄດ້ຫຼາຍທີ່ສຸດພາຍໃນ 1 ປີ. ໜຶ່ງ ຄືຈາກການກິນອາຫານນອກບ້ານໃຫ້ກັບມາເຮັດກິນເອງ. ສອງ ຄືເລີກສູບຢາ ເພາະເງິນທຸກບາດມີຄຸນຄ່າ. ສາມ ຄືຕັ້ງເປົ້າວ່າປີນີ້ຈະໄດ້ໃຫ້ມັນໄດ້ເທົ່າໃດ. ຄືຢຸດການຈ່າຍເງິນຢ່າງຟຸມເຟືອຍ ແລະ ບໍ່ມີເຫດຜົນ. ຫ້າ ຄືເຮັດກະປຸກເກັບເງິນ. ຫົກ ຄືຄິດໄລ່ວ່າເສຍໄປເທົ່າໃດແລ້ວ ແລ້ວກໍບັນທຶກ. ເຈັດ ຄືຫຼຸດຜ່ອນຈາກການດື່ມສຸລາຢາເມົາຕ່າງໆ. ຈະຊື້ສິ່ງໃດຄວນຄິດເບິ່ງໃຫ້ລະອຽດກ່ອນ. ເກົ້າ ຄວນປະເມີນລາຍໄດ້ ແລະ ລາຍຈ່າຍ.